ຖ້າຢາກໃຫ້ຕົ້ນໝາກຫຸ່ງເຮົາມັນສົມບູນແບບນີ້ ເຮົາຕ້ອງຂັດເພດເນາະທຸກຄົນ. ເວລາເຮົາປູກສອງຕົ້ນຮຽງກັນນະ ຮູ້ວ່າຕົ້ນໃດເປັນຕົ້ນກະເທີຍ ອັນນີ້ເປັນຕົ້ນກະເທີຍເນາະ. ອັນນີ້ກໍຄືກັນເນາະ ອັນນີ້ເຮົາຊິມາແຍກອອກ ເພາະວ່າມັນຫຼາຍ. ເຫັນບໍ່ ເຮົາປູກມັນຊິມີສອງສາມຕົ້ນ ມັນກໍຊິມີຕົ້ນສົມບູນສຸດ ເຮົາກໍຈະເລືອກໄວ້ເນາະ. ອັນນີ້ເຮົາກໍຊິຫຼົກເອົາ ເພາະວ່າອັນນີ້ມັນມີສາມຕົ້ນເນາະ. ເພາະວ່າຖ້າປ່ອຍໃຫ້ມັນແຍ່ງທາດອາຫານນຳກັນ ມັນຊິເຮັດໃຫ້ບໍ່ໃຫຍ່. ອັນນີ້ມັນຊິເປັນຕົ້ນກະເທີຍເນາະທຸກຄົນ ແລ້ວຊິມີຕົ້ນ ໂຕນີ້ຊິເປັນຕົ້ນຜູ້ ເຮົາຊິບໍ່ເອົາເນາະ. ຫຼັງຈາກນັ້ນກໍຈະໄປປູກເລີຍທຸກຄົນ. ເຮົາຊິປູກສອງຕົ້ນຮຽງກັນເດີທຸກຄົນ ເພາະວ່າເຮົາຊິເລືອກຄັດແຍກອີກເທື່ອໜຶ່ງເນາະ ເວລາເພິ່ນເປັນດອກ. ເຮົາກໍຊິມາປູກສອງຕົ້ນຮຽງກັນແບບນີ້. ຫຼັງຈາກນັ້ນເຮົາຈຶ່ງມາຕັດອີກເທື່ອໜຶ່ງເນາະ. ອັນນີ້ປູກຮຽງກັນແບບນີ້ແລ້ວທຸກຄົນ. ສຳລັບຄລິບນີ້ກໍບາຍບາຍ ມາລຸ້ນກັນຕໍ່ເນາະ.